ກາບສະບາຍດີພີ່ນ້ອງ, ມື້ນີ້ກະມາພົບພໍ້ກັບວິນບ່າວລາວຄົນເກົ່າຄົນເດີມພີ່ນ້ອງເອີຍ. ມື້ນີ້ກະເອົານ້ອງຊາຍມານຳພີ່ນ້ອງເອີຍ, ມານັ່ງຄຸຍນຳນີ້ແຫຼະ ບອມບັນນາພີ່ນ້ອງ. ສະບາຍດີເດີ FC ວິນບ່າວລາວ ສະບາຍດີ ສະບາຍດີ ເອວິນເນາະ. ພີ່ນ້ອງ ມື້ນີ້ກະບໍ່ມີຫຍັງມາກມາຍດອກພີ່ນ້ອງ, ກະຊິມາຖາມເພິ່ນນີ້ລະ ການເຮັດວຽກເຮັດງານຢູ່ປະເທດໄທຫັ້ນນາ ວ່າເປັນຈັ່ງໃດແດ່ ແຕ່ລະມື້ແຕ່ລະເວັນ ແບບວ່າໄດ້ຫຍັງແດ່ຈາກປະເທດໄທຫັ້ນນາ. ບາງຄົນກະອອກມາເວົ້າໃນຄລິບວ່າບໍ່ໄດ້ເດ້ ຢູ່ປະເທດໄທຫາເງິນບໍ່ໄດ້, ບາງຄົນກໍເວົ້າແບບນີ້ນາ. ແຕ່ມື້ນີ້ຂ້ອຍຊິຖາມຄວາມເປັນຈິງຈາກໃຈເຈົ້າ, ໃຫ້ເຈົ້າເວົ້າຄວາມເປັນຈິງໂລດນະ ອອກມານະ ວ່າເຈົ້າໄດ້ຫຍັງແດ່ຈາກປະເທດໄທນະ, ເວົ້າໃຫ້ເພິ່ນຟັງເບິ່ງດູ. ປະສົບການເຮັດງານຢູ່ປະເທດໄທ. ແມ່ນ. ກະຫຼາຍປີແລ້ວເນາະ ເຮັດງານຢູ່ປະເທດໄທກະຫຼາຍປີແລ້ວແຫຼະ, ຄັນຊິນັບແບບລວມໆກະ ໂອ້ຍ ໄດ້ແຫຼະ 10 ປີເນາະ. ມາຕັ້ງແຕ່ພຸ້ນເນາະ ເຮົາເນາະ. ເອີ ໄດ້ 9 ປີ 10 ປີພຸ້ນແຫຼະ. ແຕ່ຢູ່ໂຄລາດພຸ້ນໄດ໋ເຮົາ. ຄັນເວົ້າລວມໆເນາະ ຄັນເວົ້າເຖິງແບບວ່າກັບໄປກັບມາຫັ້ນນະ. ກະໄດ້ຫຍັງແດ່ຈາກປະເທດໄທ ມັນກະ ຄັນຊິວ່າໄລ່ວ່າແຕ່ລະຢ່າງມັນກະຊິຫຼາຍໂພດຫັ້ນນະພີ່ນ້ອງເອີຍ. ບໍ່ເວົ້າເຖິງດີກວ່າເນາະ. ມັນກະໄດ້ກວ່າຢູ່ບ້ານເຮົາເດ້. ອໍ ຢູ່ບ້ານເຮົາ ເຮົາກະບໍ່ມີວຽກບໍ່ມີງານຫຍັງເຮັດເດ້. ໄດ້ກວ່າຢູ່ບ້ານເຮົາ. ແມ່ນ. ກະໄດ້ຈຸນເຈືອຄອບຄົວ. ອໍ ແມ່ນບໍ່? ໄດ້ ຊື້ນັ້ນຊື້ນີ້. ກໍມາຈາກປະເທດໄທແມ່ນບໍ່? ກະສ້ອມແຊມແບບວ່າເຮັດເຮືອນເຮັດຊານຫັ້ນແຫຼະ, ເຮັດໄປເທື່ອລະໜ້ອຍເທື່ອລະໜ້ອຍຫັ້ນແຫຼະ. ອໍ ເຮົາກະ ໄດ້ມາຈາກປະເທດໄທໝົດນີ້ເນາະ. ແມ່ນ. ເຮືອນຊານນີ້ກໍຖືວ່າມາຈາກນ້ຳພັກນ້ຳແຮງເຮົານີ້. ແມ່ນ. ຈາກປະເທດໄທ. ແຕ່ວ່າເຮືອນກໍຍັງບໍ່ທັນໄດ້ແລ້ວແບບວ່າ 100% ດອກ. ອໍ ແຕ່ກໍແລ້ວຢູ່ດອກເນາະ. ປະມານ ຕອນນີ້ກໍໄດ້ຢູ່ປະມານ 80%. ໃກ້ແລ້ວ ໃກ້ແລ້ວ. ເພາະວ່າເຮົາກະມີໜ້າທີ່ທີ່ດູແລເດ້. ອໍ ມັນກໍຫຼາຍສິ່ງຫຼາຍຢ່າງແຕ່ລະເດືອນຫັ້ນນະ. ຮັບຜິດຊອບເນາະ. ມັນມີໜ້າທີ່ທີ່ເຮົາຕ້ອງຮັບຜິດຊອບດູແລ ການໃຊ້ຈ່າຍ ພໍ່ແມ່ ກັບແບ່ງນັ້ນແບ່ງນີ້ເນາະ. ແມ່ນ ຍິ່ງຊ່ວງແບບວ່າຍາມງານຍາມການເດ້ ເຂົາກໍຕ້ອງໃຊ້ເງິນເດ້ທາງບ້ານເດ້. ແມ່ນ. ເຂົາກໍຕ້ອງໂທມາເອົານຳເຮົາ ເຮົາກໍໄດ້ແບ່ງເງິນຈາກນັ້ນກໍໃຫ້ເພິ່ນແດ່ຫັ້ນນະ. ພໍໄດ້ແກ້ໄຂເນາະ. ແມ່ນ ກໍໄດ້ນີ້ແຫຼະຫຼາຍຢ່າງຢູ່ປະເທດໄທພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ກະບ່າວວິນກໍຊິມາຖາມຄວາມເປັນຈິງຫັ້ນນະ ເພາະວ່າບ່າວວິນເຫັນໃນຄລິບຫຼາຍຄົນເນາະ ທີ່ອອກມາເວົ້າຊ່ວງນັ້ນນະ ຊ່ວງໜຶ່ງເນາະ. ບ່າວວິນເຫັນເບິ່ງຄລິບແລ້ວ ເອີ ຄືເວົ້າແນວນີ້ຫັ້ນນະ ເວົ້າວ່າຫາເງິນຢູ່ປະເທດໄທບໍ່ໄດ້ ຍາກລຳບາກ ຍາກລຳບາກ ເຖົ້າແກ່ຄົນໄທກົດຂີ່ ຂົ່ມເຫງ ຂົ່ມເຫງ. ຄື ຊິມາຖາມຄວາມເປັນຈິງມື້ນີ້ ຄວາມເຫງໝ່ອງໃດຫັ້ນນະ. ກໍຄືຕາມຄວາມເປັນຈິງເນາະ ກໍຄືຕາມທີ່ຄວາມຄິດຂອງບອມບັນນາເນາະ ຈາກປະສົບການທີ່ເຮັດງານຢູ່ປະເທດໄທຫຼາຍປີເນາະ. ກໍເຈົ້າເຄີຍຖືກເຖົ້າແກ່ຄົນໄທກຳເຫງເຈົ້າບໍ່? ບໍ່ເດ້. ບໍ່ເຄີຍເນາະ. ບໍ່ເຄີຍ ແຕ່ລະງານແຕ່ລະທີ່ ບໍ່ເຄີຍ. ມີແຕ່ເວົ້າຈາມ່ວນເນາະ. ເວົ້າມ່ວນ ພ້ອມ ຖາມວ່າມີເງິນກິນບໍ່? ອໍ ບໍ່ມີກໍເບີກໄດ້ເພິ່ນວ່າ. ພ້ອມ ເວົ້າງ່າຍໆ ພ້ອມຊ່ວຍເຫຼືອລູກນ້ອງ. ແມ່ນ ເພິ່ນວ່າບໍ່ມີກໍເບີກໄດ້ ເອົາໄປກ່ອນໄດ້ ແບບວ່າ ດຽວຫັກເອົາທີຫຼັງ ເພິ່ນວ່າ. ຢູ່ກັບເພິ່ນນີ້ແບບວ່າເພິ່ນດູແລດີນະ ສ່ຳລູກສ່ຳຫຼານ ເວົ້າໄປແຫຼະເນາະ. ຫັກກັບເພິ່ນກໍບໍ່ໄດ້ຫັກແບບວ່າເທື່ອດຽວເດ້. ອໍ ຫັກເທື່ອລະໜ້ອຍ ແລ້ວແຕ່ເຮົາລະວ່າ. ແລ້ວແຕ່ເຮົາໃຫ້ຫັກເນາະ. ແມ່ນ ແລ້ວແຕ່ເຮົາແບບວ່າຢາກໃຫ້ເຖົ້າແກ່ຫັກເດືອນເທົ່າໃດ. ອໍ ຖ້າວ່າເຮົາເບີກກ່ອນຫັ້ນນະ ສົມມຸດຫັ້ນນະ. ເອີ ຫັກໝົດກໍບໍ່ມີກິນແລ້ວເນາະ. ແມ່ນ ແຕ່ວ່າບອມບັນນາບໍ່ເຄີຍເບີກດອກ. ເພາະວ່າເງິນເດືອນແຕ່ລະເດືອນມັນກໍພໍໃຊ້ນະ. ເຮັດງານຫຍັງເຈົ້າແຕ່ລະມື້? ດຽວນີ້ບໍ່? ແມ່ນ. ກະເຮັດງານຂາຍເຄື່ອງນີ້ແຫຼະ. ຂາຍເຄື່ອງຕາມຫ້າງນີ້ແຫຼະເນາະ. ຂາຍອາຫານໃຫ້ເພິ່ນ. ເງິນເດືອນເທົ່າໃດ? ເງິນເດືອນກໍໝື່ນບວກແລ້ວ ໝື່ນນິດໆ ໝື່ນຂຶ້ນໄປ ໝື່ນປາຍ. ຫຼັກໆກໍໝື່ນກວ່າພຸ້ນເນາະ. ຖ້າຕີ ເປົ້າໝາຍ 12,000 13,000 ຂຶ້ນນະ. ແມ່ນ. ເງິນເດືອນ ຖ້າຕີເປັນເງິນລາວເຮົາກໍປະມານ 9 ລ້ານ 10 ລ້ານ ປະມານນີ້ແຫຼະ. 8-9 ລ້ານເນາະ. ມັນກໍພໍກິນຫັ້ນນະ. ປາໂທ້ 8-9 ລ້ານ ຖ້າວ່າຢູ່ບ້ານເຮົາ 8-9 ລ້ານນີ້ ຄົນທາງບ້ານນີ້ອ້າປາກເລີຍ. ໂອ້ ເຮັດງານຫຍັງຄືວ່າກະດາກະດໍແທ້ ເງິນເດືອນ. ເງິນເດືອນຢູ່ບ້ານເຮົາ ລະດັບເຈົ້ານາຍພຸ້ນໃດ 8-9 ລ້ານນັ້ນ. ຄັນຢູ່ບ້ານເຮົາດຽວນີ້ເຈົ້ານາຍກໍບໍ່ມີເດ້ 8-9 ລ້ານ 10 ລ້ານ. ເອີ ກໍນັ້ນແຫຼະວ່າ ພູດເຖິງລະດັບຜູ້ມີການສຶກສາແບບວ່າແນບໃນຄັກແນ່ພຸ້ນໃດ ລົງຈາກລົດ ອອກ BM ພຸ້ນໃດ 8-9 ລ້ານນັ້ນ. ແຕ່ວ່າຍາກແຫຼະ ພວກນັ້ນກໍຊິໄດ້ 8-9 ລ້ານ 10 ລ້ານເດ້. ແມ່ນ ຍາກ. ສ່ວນຫຼາຍເຈົ້ານາຍເຫັນບໍ່ ພວກອັນນະ ເຮົາກໍພະນັກງານຫັ້ນນະ ເວົ້າເຖິງພະນັກງານຫັ້ນນະ ຕາມທີ່ນ້າບ່າວເຮົາເປັນ ເຫັນບໍ່? ນ້າບ່າວເຮົາເປັນພະນັກງານ ເຫັນບໍ່? ກະເງິນເດືອນກໍ 2-3 ລ້ານເນາະ. 2 ລ້ານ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 ປາຍ. 2 ລ້ານປາຍນັ້ນກໍຖືວ່າແພງແລ້ວເດ້ ຢູ່ລາວເຮົາ. ຈັກປີແລ້ວລາວເປັນ ເຫັນບໍ່? ໂອ້ຍ ບໍ່ເວົ້າວ່າຈັກປີ ແຕ່ໜຸ່ມຈົນເຖົ້າແລ້ວເດນີ້ ຈົນຊິອາຊຽນແລ້ວມັ້ງ. ແຕ່ເຮົານ້ອຍໆ ແຕ່ເຮົາຫາກິນບໍ່ເປັນ ກໍຍັງສ່ຳນັ້ນ ເງິນເດືອນ ກໍຍັງສ່ຳນັ້ນ. ແຕ່ວ່າຢູ່ໄທນີ້ຫັ້ນ ຈາກການທີ່ເຮົາບໍ່ມີວຸດການສຶກສານີ້ ເຫັນບໍ່ ຄືຢ່າງບ່າວວິນຢູ່ ເຫັນບໍ່? ແຕ່ລະປີ ແຕ່ລະປີເຂົາກໍຂຶ້ນໃຫ້ເລື້ອຍໆເດ້ເງິນເດືອນນະ. ຂຶ້ນທຸກປີໃດ໋. ຂຶ້ນທຸກປີເດ້. ຂຶ້ນທຸກປີ. ບາງຄົນກໍບໍ່ຮອດປີເດ້. 3 ເດືອນຂຶ້ນ. 3 ເດືອນຂຶ້ນ. ແມ່ນ. ເຂົາເບິ່ງທີ່ຜົນງານເຮົາ. ເບິ່ງທີ່ຜົນງານເຮົາ ຂະຫຍັນ ເຮົາຂະຫຍັນ ບໍ່ ຊື່ສັດກັບເພິ່ນ. ຊື່ສັດກັບເພິ່ນບໍ່ ບໍ່ຖິ້ມວຽກ ບໍ່ຖິ້ມງານ. ແມ່ນ. ເພິ່ນຂຶ້ນເງິນເດືອນໃຫ້ໃນປະເທດໄທ. ແມ່ນ ແບບນີ້ ແມ່ນ ແມ່ນ ແມ່ນ. ບໍ່ແມ່ນວ່າຄືປະເທດອື່ນບໍ່. ມັນໄດ້ກວ່າຢູ່ບ້ານເຮົານະ. ໄດ້ກວ່າຢູ່ແລ້ວ. ຄືຢ່າງບອມບ້ານນາເຄີຍເຮັດງານຢູ່ລາວເດ້ ບໍ່ວິນເດ້. ເຄີຍເຮັດງານແລ້ວ. ເປັນຈັ່ງໃດ ຄືວ່າມາໄທ? ຕອນນັ້ນກໍຄິດນີ້ແຫຼະ ຄິດແບບວ່າຊ່ວງໂຄວິດເດ້. ຊ່ວງໂຄວິດ 4-5 ປີແລ້ວເນາະ. ຮອບໜຶ່ງເລີຍ ຮອບແລກເລີຍ. 5-6 ປີແລ້ວ. ເພິ່ນໃຫ້ແຮງງານແບບວ່າກັບໄປຢູ່ບ້ານຫັ້ນນະ ບໍ່ວິນ. ອໍ ຊ່ວງນັ້ນເນາະ. ມັນໄລ່ໂຄວິດກໍແບບວ່າອັນຕະລາຍແຮງເດ້ຊ່ວງນັ້ນນະ. ກັບໄປກັກຕົວໄປຫຍັງຢູ່ບ້ານເຮົາ. ອໍ. ກໍເລີຍແບບວ່າຊ່ວງມັນຊິຍຸບໂຄວິດແດ່ບັດນີ້ແມ່ນບໍ່ ຄົນແບບວ່າເຂົາຫຼັ່ງຂຶ້ນມາໄທນະ ບອມບ້ານນາກໍເລີຍຄິດວ່າ ບໍ່ຢາກໄປເຮັດງານຢູ່ປະເທດໄທແຫຼະ. ຊິລອງເຮັດງານຢູ່ບ້ານເບິ່ງ. ແຕ່ເປັນຈັ່ງໃດບັດນີ້ ໄດ້ລອງ ໄດ້ເຮັດເນາະ ໄດ້ເຮັດບໍ່ ຮອດປີບໍ່? ໄດ້ເຮັດ ຖາມບໍ່ຮອດປີກໍບໍ່ຮອດ ຮອດເດືອນກໍບໍ່ຮອດໄດ໋ ບໍ່ວິນ. ເປັນຈັ່ງໃດມັນ ຮະ? ເບິ່ງແລ້ວບໍ່ຄື ມັນຢູ່ບໍ່ໄດ້ ມັນຢູ່ບໍ່ໄດ້. ໄດ້ເງິນເດືອນ 600,000 ຕອນນັ້ນຂ້ອຍນະ ບໍ່ຮອດລ້ານ ບໍ່ຮອດພັນ. ແຄ່ເຈົ້າຄິດກໍຍັງເມື່ອຍແລ້ວນະເນາະ. ເງິນເດືອນ 600,000 ພີ່ນ້ອງ ໄປຂາຍເຄື່ອງຢູ່ແຄມຂອງ ແຄມທ່າສະຫວັນນະເຂດນະ. ເງິນເດືອນ 600,000 ກໍ 500 ບໍ່? ປະມານນັ້ນມັ້ງບໍ່ 500-600 ແຫຼະ 500-600 ຕີເປັນເງິນບາດກໍປະມານ 500 600 ນີ້ແຫຼະ 700 ນີ້ແຫຼະ. ໄດ້ອາທິດໜຶ່ງ ຂ້ອຍໄປຢູ່ນະ ຕື່ນຕັ້ງແຕ່ຕີ 4 ເດ້ ງານຂາຍເຄື່ອງເດ້ ຂາຍຂອງເດ້. ແມ່ນໆ ແລ້ວກໍມັນບໍ່ມີເວລາເດ້ບັດນີ້ເດ້ ບໍ່ມີເວລາພັກຜ່ອນ ບໍ່ມີເວລາເລີກຫັ້ນນະ. ບໍ່ມີວັນຢຸດອີກ. ບໍ່ມີວັນຢຸດໃຫ້ເຈົ້າ. ບັດຢູ່ໄທບັດດີຫຼາຍຢ່າງເດ້ ວັນອາທິດຢຸດ ວັນສຳຄັນກໍຢຸດເດ້ ຢຸດ ຕະຫຼອດ ຄັດຕະເລີດນີ້ຢຸດເດ້. ແຕ່ວ່າປະສົບການທີ່ບອມບ້ານນາໄປເຮັດງານຢູ່ລາວອາທິດໜຶ່ງຫັ້ນນະ ກະວ່າບໍ່ຢາກມາເຮັດງານຢູ່ປະເທດໄທແລ້ວ. ຢາກເຮັດງານຢູ່ປະເທດລາວເບິ່ງ ຈັກປີ 2 ປີນະ ຕາມຄວາມຄິດນັ້ນນະ. ລອງເບິ່ງຢູ່ໃກ້ບ້ານເຈົ້າຂອງເນາະ. ແຕ່ພໍໄປແລ້ວຢູ່ບໍ່ໄດ້ ບໍ່ລອດ ບໍ່ໄດ້ນະ ບໍ່ວິນ ຈັກຈັ່ງໃດມັນ ບໍ່ມ່ວນໂລດນະເນາະ. ບໍ່ຄືນະ ຄັນຊິວ່າກະ ເງິນເດືອນ 600,000 ໄປນັ້ນກໍເພິ່ນວ່າ ເພິ່ນວ່າ ດຽວແມ່ໃຫ້ 600,000 ກ່ອນເດີວ່າ. 600,000 ຫາກກິນຢູ່ນຳເພິ່ນ ກິນຢູ່ ກິນຫຍັງກິນ ກິນຢູ່ກັບເພິ່ນ ເພາະວ່າງານຂາຍເຄື່ອງເດ້ ກິນຢູ່ກັບເພິ່ນເນາະ. ແຕ່ວ່າເຮົາເບິ່ງເວລາເຮັດງານບັດນີ້ ບໍ່ມີເວລາ ເຂົ້າຕັ້ງແຕ່ຕີ 4 ຕອນເຊົ້າກໍໜຶ້ງເຂົ້າໜຶ້ງນ້ຳໃຫ້ເພິ່ນຫັ້ນນະ ຕຽມອາຫານແບບວ່າ ເພື່ອແບບວ່າໃຫ້ທັນແບບວ່າຄົນທີ່ໄປເຮັດງານເຮັດການແຕ່ເຊົ້າເດ້ ເຮົາເຮັດງານຂາຍເຄື່ອງເນາະ. ໜຶ້ງເຂົ້າໜຶ້ງນ້ຳ ຕື່ນແຕ່ຕີ 4 ຈົນຮອດພຸ້ນໄດ້ 2 ທຸ່ມ 3 ທຸ່ມພຸ້ນເດ້ ເຈົ້າຈຶ່ງໄດ້ເກັບຮ້ານຫັ້ນເດ້ ຈຶ່ງໄດ້ເມືອ. ຈຶ່ງໄດ້ພັກຫັ້ນນະ ກໍເລີຍຄິດວ່າ ໂອ້ຍ ມັນຊິລອດບໍ່ ມັນເພຍເດ້ ເຮົາບໍ່ໄດ້ພັກຜ່ອນ ເຮົາບໍ່ໄດ້ນອນ ເກີນກຳລັງເຮົາເນາະ. ມັນເກີນກຳລັງ ມັນເກີນຊົ່ວໂມງ ມັນເກີນເວລາ ເກີນຊົ່ວໂມງບໍ່ພໍ ລະບັດນີ້ທາງບ້ານກໍຢາກໃຊ້ເງິນເນາະ ບັດນີ້ເງິນມັນກໍ 600,000 ເນາະ ມັນກໍ ມັນເບິ່ງໄປວ່າມັນບໍ່ໄຫວຫັ້ນນະ ກວ່າເງິນຊິອອກມາກໍ ໂອ້ໂຫ ໂອ້ຍ ມັນພໍແຮງເດ້ ພໍແຮງເລີຍ ຈັກອາທິດ ຈະວ່າ 4 ອາທິດ ເດືອນ 4 ອາທິດ ມັນແບບວ່າບໍ່ສາມາດເບີກກ່ອນໄດ້ນະ ຖ້າວ່າເບີກກ່ອນໄດ້ ເຈົ້າຊິກິນຫຍັງບັດນີ້ ໝົດ ເຈົ້າເບີກກ່ອນໄດ້ ເຈົ້າກໍເບີກໄດ້ແຄ່ເທື່ອລະແສນ ເທື່ອລະແສນ ເອົ້າ ເງິນ 600,000 ເທື່ອລະແສນກັບເທື່ອລະ 200 ເຈົ້າເບີກສົມມຸດວ່າອາທິດລະແສນຊະ 4 ອາທິດເຈົ້າກໍ 400,000 ແລ້ວຍັງ 200,000 ບັດນີ້ເງິນເດືອນ ອອກມາຊິກິນຫຍັງເນາະ ມັນຊິພໍບໍ່ ມັນບໍ່ພໍ ແລ້ວບອມບ້ານນາຄິດແບບ ໂອ້ຍ ບໍ່ໄຫວແຫຼະ ແຕ່ວ່າ ກໍເລີຍລາອອກ ລາກັບບ້ານ ຖ້າວ່າຈຳເປັນທາງບ້ານເຈັບໄຂ້ຊະເນາະ ນີ້ເນາະ ຢາກໄດ້ເງິນຊີ້ ກະ ມັນກະຊ່ອຍຫຍັງບໍ່ໄດ້ແລ້ວເນາະ ແບບນັ້ນ ກໍເລີຍຕັດສິນໃຈອອກ ອໍ ຢູ່ບໍ່ໄດ້ ຄິດຫຍັງຕອນນັ້ນ ກໍຄືແບບວ່າຄິດເຫັນປະເທດໄທເລີຍແມ່ນບໍ່? ກັບມາປະເທດໄທເລີຍ ແມ່ນ ເຮົາຄິດແບບວ່າປຽບທຽບແບບວ່າມັນບໍ່ໄດ້ ມັນສູ້ໄທບໍ່ໄດ້ນະ ອໍ ຢູ່ໄທເງິນເດືອນຕອນນັ້ນກໍປະມານ 9,000 ນີ້ກໍແພງໄດ໋ ໂອ້ ມັນຫຼາຍແລ້ວເດ້ 8,000 9,000 ມັນຫຼາຍເດ້ ຕອນນັ້ນເງິນເດືອນ 9,000 ຫຼາຍແລ້ວ ຫຼາຍເດ້ 9,000 ນີ້ມັນໜ້ອຍ ຮອດຄູ່ມື້ນີ້ບັດເງິນເດືອນຮອດ 15,000 16,000 ໂອ້ ປາດໂທ້ ບໍ່ຄິດບໍ່ຝັນເລີຍພີ່ນ້ອງວ່າ ຈາກຄົນບ້ານນອກ ຫຼືວ່າຄົນລາວເນາະ ມາເພິ່ງພາເພິ່ນໄດ້ເງິນເດືອນສູງ ເພິ່ນບໍ່ໄດ້ແບ່ງເຊື້ອຊາດ ແມ່ນ ເພິ່ນບໍ່ໄດ້ຄິດວ່າ ຄ່າແຮງຕ່າງດ້າວ ຄົນແຮງງານໄດ້ຊ່ຳນີ້ບໍ່ ແມ່ນ ເພິ່ນຂຶ້ນໃຫ້ເທົ່າທຽມມັນໝົດ ແມ່ນໆໆ ຂໍແຄ່ວ່າເຮັດງານດີ ເພິ່ນຊື່ສັດ ຂະຫຍັນ ອົດທົນ ອັນນີ້ກໍຖືວ່າ ໄດ້ຍ້ອນເພິ່ນເນາະ ແມ່ນ ບໍ່ ຫຼາຍສິ່ງຫຼາຍຢ່າງ ນັ້ນແຫຼະເນາະ ກໍປະມານນັ້ນແຫຼະ ຢາກຂອບຄຸນພີ່ນ້ອງຄົນໄທ ພີ່ນ້ອງເອີຍ ທີ່ ແມ່ນໆ ນາຍຈ້າງບໍ່ ຫຼືວ່າຜູ້ໃຫຍ່ໃຈດີເນາະ ຢູ່ໃນປະເທດໄທ ທີ່ຄອຍຊ່ອຍເຫຼືອ ແລ້ວກໍໃຫ້ຍື່ນມືມາຊ່ອຍ ຫຼືວ່າເມດຕາເຮົາເນາະ ແມ່ນ ກໍຂອບຄຸນແຜ່ນດິນໄທຫັ້ນແຫຼະ ທີ່ໃຫ້ທີ່ທຳມາຫາກິນເຮົາ ທີ່ທຳມາຫາກິນເນາະ ບໍ່ດັງເນາະ. ຄລິບນີ້ກໍພີ່ນ້ອງຄິດເຫັນຈັ່ງໃດກໍເມັ້ນເຂົ້າມາເນາະ ຫຼືວ່າເວົ້າຫຍັງຜິດໄປກໍຕ້ອງກາບຂໍໂທດຫຼາຍໆຄົນເດີ. ມື້ນີ້ກໍຂໍຈົບຄຳວ່າສະບາຍດີເນາະ ບໍ່ດັງເນາະ. ສະບາຍດີ.